ນີ້ທຸກຄົນ ມາເບິ່ງຍີ່ຫໍ້. ມື້ນີ້ຊ່າງປົນກໍຊື້ແມັກມາໃໝ່ ຊື້ມາແຕ່ວັດສະດຸຂອງໄທເນາະ. ອ້າວ ກ່ອນອື່ນເລີຍກໍມາແນະນຳກ່ອນ F30 F30 ໝາຍເຖິງວ່າຍິງໄດ້ 3 ເຊັນເນາະ ຍິງດອກໄດ້ 3 ເຊັນ ບໍ່ແມ່ນຍິງ 5 ເຊັນເນາະ. ເພາະວ່າຂຽນໄວ້ F30 ທົນດີ ໃຊ້ດີ ປະຢັດດີ. ຊ່າງບາງຄົນກໍຄືຊິຮູ້ດີເນາະ ແມັກຍີ່ຫໍ້ນີ້. ສັ່ງມາແຕ່ມະຫາໄຊ ມະຫາໄຊກໍວັດສະດຸກໍເອົາມາຕັ້ງແຕ່ໄທທຸກຄົນ. ໄຂອອກມາເລີຍ ນີ້ອຸປະກອນແຖມ. ອັນນີ້ກໍຄືໃບເຮົາຮັບປະກັນການຊື້ເນາະ. ຕົວນີ້ກໍບໍ່ມີຫຍັງຫຼາຍ ບໍ່ນຳໃຊ້ກໍໄດ້. ອັນນີ້ກໍປຶ້ມຄູ່ໃຊ້ງານ ລະບົບປຶ້ມຄູ່ໃຊ້ງານ ບໍ່ໃຊ້ກໍໄດ້ ນີ້ບໍ່ໃຊ້. ສິ່ງທີ່ໃຊ້ກໍຄືແມັກທຸກຄົນ ນີ້ ໂອ້ ງາມບໍ່ທຸກຄົນ? ນ້ຳໜັກດີ ນ້ຳໜັກດີ ຍິງດີ ໃຊ້ດີທຸກຄົນ. ຍິງນີ້ມັນຈົມດີ ມັນຈະບໍ່ສະເທືອນມື. ສິ່ງທີ່ໃຊ້ກໍຄືແມັກ ແລ້ວກໍນ້ຳມັນ. ແຖມກະແຈມາອີກສອງອັນ. ແລະ ກ່ອນເຮົາຊິເຮັດຫຍັງກໍຕ້ອງລົງທຶນຊື້ພີ່ນ້ອງ. ຍົກຕົວຢ່າງເຮັດຄລິບກໍຕ້ອງລົງທຶນຊື້ກ້ອງຊື້ຫຍັງໃຫ້ມັນໄດ້ ເຄື່ອງອັດສຽງໃຫ້ມັນໄດ້ເນາະທຸກຄົນເນາະ. ນີ້ລະບົບເຮັດວຽກເຮົາກໍລົງທຶນຊື້ເຄື່ອງນີ້ຄືກັນ. ຊ່າງປົນກໍໃຊ້ຍີ່ຫໍ້ຂອງໄທ ໃຊ້ດີ. ເວົ້າເລື່ອງເຄື່ອງມືຂອງໄທນີ້ສຸດຍອດທຸກຄົນ. ບໍ່ມີຫຍັງຫຼາຍ. ຂອບໃຈທີ່ຊົມຄລິບ.